ເຮົາມາເຂົ້າສູ່ບົດຮຽນຕົວທີສອງຂອງເຮົາ. ອັນນີ້ກໍຄືບົດຮຽນຕົວທີສອງເນາະ ທີ່ຂ້ານ້ອຍເອງຊິໄດ້ມາແນະນຳຕໍ່ເນາະ ແນະນຳຕໍ່ກ່ຽວກັບບົດຕົວທີ່ແລ້ວ ທີ່ໄດ້ບອກມາໄປແລ້ວເນາະ. ກໍຖືວ່າເປັນບົດທີສອງ ກ່ຽວກັບ ຜູ້ໃດເບິ່ງຕົວທຳອິດ ແລ້ວກໍຊິເປີດເຂົ້າເນາະ ຂ້ານ້ອຍກໍຊິເປີດເຂົ້າບົດຕົວທີສອງເລີຍ ເພື່ອບໍ່ໃຫ້ເປັນການເສຍເວລາ. ເພາະສະນັ້ນ ຢາກເຂົ້າໃຈກໍຕ້ອງໄປເບິ່ງບົດທີໜຶ່ງກ່ອນເນາະ ກ່ຽວກັບພາກທິດສະດີ ແລ້ວກໍ ກ່ຽວກັບພາກທິດສະດີ ແລ້ວກໍພາກປະຕິບັດເນາະ ກ່ຽວກັບທິດສະດີກັບພາກປະຕິບັດ. ກ່ຽວກັບພາກທິດສະດີ ແລ້ວກໍພາກປະຕິບັດ. ພາກທິດສະດີກໍຄືຈະເຮັດໃຫ້ຄວາມເຂົ້າໃຈວ່າມັນເປັນຈັ່ງຊີ້ນະ ຄືປະໂຫຍກນີ້. ອັນນີ້ມາເຂົ້າສູ່ບົດຮຽນຕົວທີສອງກັນ. ບົດຮຽນຕົວທີສອງກັນ ທ່ານຈະສັງເກດເຫັນວ່າ ອັນເນາະ ຈະຂໍຍ້ອນໄປຄືນເນາະ ຂໍຍ້ອນຕໍ່ບົດວິດີໂອຕົວທີແລ້ວກ່ອນວ່າ ອານາປານະ ອານາປານະ ນາມມາຕົວດຽວ ແປກ່ອນເນາະ. ຄຳວ່າອານາປານະ ນາມມາຕົວດຽວ ແປກ່ອນ. ຖ້າວ່າເຮົາຕັດຄຳແປນີ້ອອກນີ້ ທ່ານຈະພໍຄິດອອກບໍ່ວ່າຕົວໃດເປັນອານາປານະນາມ? ອານາປານະນາມມັນບໍ່ໄດ້ແຈກເນາະ ເຮົາກໍສາມາດ ຕະຕະ ແປວ່າ ແນະພໍ ແນະ ເຮົາຈະສັງເກດໄດ້ວ່າ ແນະພໍ ຕະຕະ ແປວ່າພໍ ຫຼືວ່າ ນີ້ແນະພໍ ເພາະມັນເປັນອານາປານະເນາະ. ບາດນີ້ກໍຄຳແປວ່າ ເພາະວ່າ ເພາະວ່າ ຫິ ແປວ່າເພາະວ່າ ຫິ ຕົວນີ້ ແມ່ນແຕ່ມືກັບຕີນ ຫຼືວ່າແມ່ນແຕ່ມືແລະຕີນເນາະ ກໍຄື ອັດຖະປາຖາປິ ປິ ຕົວນີ້ແປວ່າແມ່ນເນາະ. ຖ້າເປັນພາສາໄທກໍແມ່ນແມ້ແຕ່ ຫຼືວ່າແມ້ກໍໄດ້ ແມ້ແຕ່ມືແລະຕີນເນາະ. ຖ້າເປັນພາສາໄທກໍຈະແປວ່າແມ້ ຖ້າເປັນພາສາລາວກໍແມ່ນແຕ່ ຫຼືວ່າແປເນື້ອຄວາມທີ່ມັນຈະເຂົ້າກັບພາສາພື້ນທີ່ເນາະ ຫຼືວ່າເຂົ້າພາສານັ້ນໆ. ອັດຕະໂນ ແປວ່າຂອງຕົນ. ມະຫັນດະກັດສະ ມະຫັນດະກັດສະ ແປວ່າຂອງຄົນແກ່. ຂອງຄົນແກ່. ມະຫັນດະກັດສະ ແປວ່າຂອງຄົນແກ່. ອະນັດສະວະ ບໍ່ຟັງຕາມ ເປັນອະໄວຍະວະຂອງຄົນແກ່ ເປັນ ຂອງຄົນແກ່ເປັນອະໄວຍະວະເນາະ ຂອງຄົນແກ່ເປັນອະໄວຍະວະ. ອະນັດສະວະ ແປວ່າບໍ່ຟັງຕາມເນາະ ແປວ່າບໍ່ຟັງຕາມ. ຄຳແປຂອງຄຳວ່າໂຫນຕິນີ້ມັນຢູ່ໃສ? ຄຳແປຂອງຄຳວ່າໂຫນຕິນີ້ມັນຢູ່ໃສ? ແນ່ນອນວ່າໃນປະໂຫຍກນີ້ເຂົາຍັງບໍ່ທັນໄດ້ແປໃຫ້ເຮົາ ແລ້ວເຮົາຊິແປແນວໃດ? ເຂົາແປນີ້ ເຂົາເອີ້ນວ່າເຂົາບໍ່ໄດ້ທັນໄດ້ແປເຮົາເບິດເດ້ນີ້ ມັນຍັງຂາດໄປກໍຄືໂຫນຕິ ນີ້ຂາດໄປຄຳວ່າໂຫນຕິ. ໂຫນຕິແປວ່າເປັນອະໄວຍະວະ. ບໍ່ຟັງຕາມ ນີ້ ຕົວນີ້ເປັນອະໄວຍະວະ ບໍ່ຟັງຕາມ ຄືປະໂຫຍກນີ້ແຫຼະ. ໂຫນຕິ ແປວ່າຍ່ອມເປັນ. ໃນປະໂຫຍກນີ້ເຂົາບໍ່ໄດ້ຍົກຂຶ້ນມາ ເພາະສະນັ້ນເຮົາຕ້ອງຍົກຂຶ້ນມາເອງ. ນີ້ແຫຼະຄືບັນຫາຫຼັກເນາະ ທີ່ຄົນຮຽນບາລີມີບັນຫາ ເພາະວ່າຖ້າເຂົາຍົກມາເບິດ ເປັນໄປບໍ່ໄດ້ດອກເນາະ. ເປັນໄປບໍ່ໄດ້ຢູ່ແລ້ວ ເຂົາຍົກເຂົ້າມາໃຫ້ເຮົາເບິດ ເຮົາກໍບໍ່ຮູ້ ເຮົາກໍບໍ່ສະຫຼາດນະ. ຖ້າສະໄໝຮຽນກໍແມ່ນ ຖ້າສະໄໝຮຽນກໍຄືຕັ້ງຄຳຖາມ ຖາມວ່າ ເປັນຫຍັງຄືບໍ່ຍົກຂຶ້ນມາ ກໍຖືກດ່າໂລດແຫຼະເນາະ. ອັນນີ້ກໍຄືບັນຫາຫຼັກ. ເຂົາບໍ່ຍົກຂຶ້ນມາໃຫ້ເຮົາ ເຂົາບໍ່ແປໃຫ້ເຮົາ ເຮົາຕ້ອງແປເອງ. ນີ້ເນາະ ເຮົາຕ້ອງແປເອງ ຄືເອີ້ນວ່າແປໂດຍພະຍັນຊະນະ. ທີ່ຈິງແລ້ວມັນຈະມີແບບໄປຮອດເນື້ອຫາໃຫຍ່ໆແຫຼະ ໂຕນີ້ຮອດເນື້ອຫາໂຕນີ້ ຊິຍົກຕົວຢ່າງໃຫ້ເບິ່ງເນາະ ຍົກຕົວຢ່າງໃຫ້ເບິ່ງ ຮອດເນື້ອຫາໂຕນີ້ເດີ. ໂຕນີ້ເປັນປະໂຫຍກໃຫຍ່ ເພາະສະນັ້ນກ່ອນຊິຜ່ານປະໂຫຍກໃຫຍ່ນີ້ໄດ້ ກໍຕ້ອງຜ່ານປະໂຫຍກນ້ອຍມາກ່ອນ. ນີ້ ນີ້ເນາະ ຕ້ອງຜ່ານປະໂຫຍກນີ້ໄປ ຕ້ອງຜ່ານປະໂຫຍກນ້ອຍໆອັນໄປກ່ອນເນາະ. ອັນນີ້ຄືເອີ້ນວ່າປະໂຫຍກໃຫຍ່ ປະໂຫຍກແປໂດຍພະຍັນຊະນະ. ບາດນີ້ ແມ່ນເນາະ ບາດນີ້ໃນສ່ວນຂອງຄຳວ່າ ທຳມັງ ໂວ ພິກຂະເວ ເທດສາມິ ພິກຂະເວ ແປວ່າດູກ່ອນ ດູລະເນາະ ຫຼືວ່າດູລະພິກສຸ ດູກ່ອນ ຫຼືວ່າເບິ່ງກ່ອນກໍໄດ້ ເບິ່ງກ່ອນ ບ້ານເຮົາກໍວ່າເບິ່ງກ່ອນ ຢ່າທັນຟ້າວເນາະ ແປຄວາມໝາຍເອົາ ຫຼືວ່າດູລະກໍໄດ້ ດູລະກໍໄດ້ ແລ້ວແຕ່ວ່າເຮົາຈະວ່າ ແຕ່ວ່າຢ່າໃຫ້ມັນເວີເກີນເນາະ ຢ່າໃຫ້ມັນເວີເກີນ ຈົນວ່າຈົນບໍ່ຮູ້ຄວາມໝາຍເນາະ. ເອົາສັບພາສາພື້ນບ້ານຂອງເຮົາທີ່ໃຊ້ແລ້ວມາປະຍຸກໃສ່ກັບຕົວນີ້ ຫຼືວ່າດູລະເນາະ ພາສາເຮົາ ດູລະພິກສຸທັງຫຼາຍ ພິກສຸທັງຫຼາຍ ອັນວ່າເຮົາຈັກສະແດງຊຶ່ງທຳແກ່ທ່ານທັງຫຼາຍເນາະ. ຄົນທີ່ເວົ້ານີ້ຈະເປັນພຸດທະເຈົ້າເວົ້າໄດ໋ ຄວາມໝາຍໃນປະໂຫຍກນີ້ ແຕ່ກິລິຍານັ້ນບົ່ງບອກເຖິງໃຜ? ເວົ້າກັບພິກສຸ. ທີ່ຈິງແລ້ວລັກສະນະຈະເປັນການສົນທະນາກັນໃນປະໂຫຍກນີ້ເນາະ ເປັນການສົນທະນາກັນວ່າ ພິກຂະເວ ດູກ່ອນພິກສຸທັງຫຼາຍ ອະຫັງ ຍົກຂຶ້ນມາ ອະຫັງນີ້ ຄັນວ່າຍົກຂຶ້ນມານີ້ ອະຫັງ ຂຽນຂຶ້ນມາ. ເຮົາຮູ້ແນວໃດວ່າໂຕຂອງເຮົານີ້ເປັນປະທານໃນປະໂຫຍກນີ້? ທ່ານເຫັນບໍ່ວ່າໂຕໃດເປັນປະທານ? ບໍ່ເຫັນ. ບໍ່ເຫັນຍ້ອນຫຍັງ? ເພາະວ່າບໍ່ເຫັນ ເຂົາບໍ່ໄດ້ຍົກຂຶ້ນມາໃຫ້ເຮົາເນາະ. ເປັນຫຍັງເຂົາຈັ່ງບໍ່ຍົກ? ຊິຍົກມາອີ່ຫຍັງເນາະ? ໃນເມື່ອເຮົາຮູ້ກິລິຍາແລ້ວ ເຮົາກໍຊິໄປຍົກມາໃຫ້ມັນເສຍອີ່ຫຍັງເນາະ? ຍົກມາໃຫ້ມັນກິນເນື້ອທີ່ອີ່ຫຍັງ? ອະຫັງ ຕ້ອງຍົກຂຶ້ນມາເອງເນາະ ຕ້ອງຍົກຂຶ້ນມາເອງ. ອັນນີ້ຄືບັນຫາຫຼັກເລີຍແຫຼະ ບໍ່ເຂົ້າໃຈແທ້ ບອກໄວ້ກ່ອນວ່າບໍ່ເຂົ້າໃຈ ຖ້າບໍ່ໄດ້ທ່ອງບາລີມານີ້ໜັກໂລດ ບອກໄວ້ກ່ອນໂລດ. ມິ ຕິ ອັນຕິ ສິຖາມິມະ ເພາະສະນັ້ນ ຕິ ອັນຕິ ສິຖາມິມະ. ໂຕມິໂຕນີ້ແຫຼະເປັນຕົວແທນໃຫ້ຮູ້ວ່າເຮົານີ້ເປັນໂຕ ເຮົານີ້ເປັນປະທານໃນປະໂຫຍກນີ້. ປະທານໃນປະໂຫຍກກໍຄື ເຫັນມິຂຶ້ນອະຫັງ ເຫັນມະຂຶ້ນມະຍັງ. ເພາະສະນັ້ນຕ້ອງທ່ອງວິພັດຂອງອັກຂະຍາດໃຫ້ໄດ້. ຕ້ອງໃຊ້ຄຳວ່າວິພັດຂອງອັກຂະຍາດ. ວິພັດນາມກໍຄືໂຕຄຳແປຂອງດູລະນີ້ ຄືເອີ້ນວ່າໂຕວິພັດ, ແຕ່ຄຳແປຂອງວິພັດນາມນີ້ຄືເອີ້ນວ່າດູລະ. ໂຕຄຳແປຂອງວິພັດນາມແມ່ນໂຕດູລະ, ແຕ່ໂຕຄຳແປຂອງວິພັດອັກຂະຍາດກໍຄື ເທດສາມິ ເທດສາມິເນາະ. ໂຕສາມິ ມິໂຕນີ້ເປັນໂຕແທນບົ່ງບອກວ່າເຮົານີ້ເປັນປະທານໃນປະໂຫຍກນີ້. ອະຫັງ ອັນວ່າເຮົາ ຍົກຂຶ້ນມາເອງເນາະ, ຍົກຂຶ້ນມາເອງນະ, ຕ້ອງຍົກຂຶ້ນມາເອງ, ຕ້ອງໃຊ້ຄຳວ່າອະຫັງ, ຢ່າຊິແປດຽວໆ, ແປດຽວມັນບໍ່ໄດ້ເນາະ. ຊິແມ່ນຊິມາອ່ານຕາມນີ້ວ່າ ຖ້າວ່າທາງພະອາຈານເພິ່ນບໍ່ຍົກມາໃຫ້ເຮົານີ້ ເຮົາຊິແປວ່າແນວໃດປະໂຫຍກນີ້? ເຮົາຊິບອກວ່າ ອ້າວ ດູກ່ອນພິກສຸທັງຫຼາຍ ສະແດງທຳ ສະແດງທຳ ໃຜລະສະແດງ? ສົມມຸດວ່າ ອ້າວ ສົມມຸດວ່າກໍຕັ້ງຄຳຖາມກັນອີກ, ອັນນີ້ຄືມີບັນຫາແຫຼະ. ເພາະສະນັ້ນ ຫຼັກໄວຍາກອນຈຳເປັນທີ່ຈະຕ້ອງທ່ອງ ກໍເພາະວ່າເຮົາຈະໄດ້ຮູ້ວ່າຕົວໃດເປັນປະທານໃນປະໂຫຍກນີ້. ແນ່ນອນວ່າປະໂຫຍກນີ້ເຂົາບໍ່ໄດ້ຍົກມາໃຫ້ເຮົາ, ກໍຄືເຊັ່ນດຽວກັນກັບຕົວນີ້ ໂຫນຕິ ເຂົາບໍ່ໄດ້ແປ ເຮົາກໍແປເອງ ຈົບເນາະ. ທີ່ຊິບໍ່ແມ່ນວ່າຊິໄປແປໃຫ້ແປເບິດທຸກຢ່າງນະ, ໂອ້ ເຮົາກໍສ່ຳວ່າ ມັນກໍສ່ຳບໍ່ຕ່າງຫຍັງເສນາຂີ້ກາເນາະ, ເຂົາວ່າແນວໃດກໍວ່າແນວນັ້ນນະ. ອັນນີ້ເຮົາຍົກຂຶ້ນມາວ່າ ຕົວນີ້ນະເປັນຕົວແທນຂອງໃນປະໂຫຍກນີ້ກໍຄືອະຫັງ. ທຳມັງໂວ ແປວ່າເຊິ່ງທຳແດ່. ໂວ ບໍ່ແມ່ນ ທຳມັງ ບໍ່ແມ່ນເນາະ. ທຳມັງແປວ່າເຊິ່ງທຳ. ທີ່ຈິງນະມັນຕ້ອງເຄາະສະເປດໜ້ອຍໜຶ່ງເນາະ, ຕ້ອງເຄາະສະເປດຕົວວ່າເຊິ່ງທຳ. ເຊິ່ງທຳ ຕົວນີ້ເນາະ, ເຊິ່ງທຳແມ່ນຕົວນີ້ ເຊິ່ງທຳ. ເທດສາມິອະຫັງ ຍົກຂຶ້ນມາຢູ່ນີ້ ໃສ່ຢູ່ນີ້ກໍໄດ້ ອະຫັງ. ເທດສາມິ ຈັກສະແດງ ທຳມັງ ເຊິ່ງທຳ. ໂວນີ້ແປວ່າແກ່ທ່ານທັງຫຼາຍເນາະ, ໂວແກ່ທ່ານທັງຫຼາຍ ຢູ່ໃນສ່ວນຂອງຕາສັບ ຕາວັງ ອະຫັງ. ຕາວັງແປວ່າເຈົ້າ ແປວ່າເຈົ້າເນາະ ຕາວັງ. ເພາະສະນັ້ນສັບຕົວນີ້ຖືກໄປແຈກໃນສ່ວນຂອງພາຫຸ ໄປເປີດເບິ່ງໄດ້ໃນສ່ວນຂອງເດບນາມເນາະ, ຈະມີສັບຕົວນີ້ຢູ່. ສັບ ແຈກຕາສັບ ແຈກຕາສັບ ແສກອະຫັງມະຍັງນີ້ ໄປເບິ່ງໄດ້ເນາະ. ແຕ່ຖາມວ່າຕົວຂອງຂ້ານ້ອຍເອງນີ້ກໍຈື່ບໍ່ໄດ້ເບິດ ແລ້ວກໍຖາມວ່າຊ່ວງສະໄໝຮຽນຈື່ ຍອມຮັບວ່າຈື່ ແຕ່ວ່າຊຸມື້ນີ້ກໍຫຼາຍປີແລ້ວເນາະ ກໍບໍ່ຄ່ອຍຈື່ປານໃດ ຫຼັກໄວຍາກອນ ແຕ່ວ່າຖາມວ່າຊິໃຫ້ລືມກໍບໍ່ລືມດອກເນາະ ແຕ່ວ່າເຮົາໄດ້ໂຄງມັນແລ້ວເນາະ ເຮົາໄດ້ໂຄງມັນແລ້ວ ມັນກໍບໍ່ໄດ້ຍາກ. ບາດນີ້ມາປະໂຫຍກຕົວທີສອງເນາະ ໃຫ້ເຂົ້າໃຈກ່ອນວ່າ ເທສາມິ ອະຫັງ ຕົວໃຫ້ຮູ້ວ່າ ຕົວນີ້ໃຫ້ເຂົ້າໃຈວ່າ ອະຫັງນີ້ ໂຍກຂຶ້ນມາ ໂຍກຂຶ້ນມາ ຍອມຮັບວ່າສັບສົນແທ້ ບອກໄວ້ກ່ອນເດີວ່າຍາກເນາະ ວ່າສັບສົນໃນປະໂຫຍກນີ້ ສັບສົນໃນປະໂຫຍກນີ້. ສາມິ ແປວ່າຂ້າແຕ່ນາຍເນາະ ຂ້າແຕ່ເປັນຄຳທີ່ແປ ເປັນຄຳແປວິພັດນາມ ຂ້າແຕ່ ດູກ່ອນ ຂ້າແຕ່ ໃນສ່ວນຂອງອາລັມມະນະເນາະ ເຮົາກໍຕ້ອງແປກ່ອນ ໄປເບິ່ງກ່ອນ ໄປເບິ່ງຫຼັກການແປ. ບາດນີ້ມາໃນສ່ວນຂອງອັນວ່າ ເອໂກ ປຸດໂຕ ຊາໂຕ ອັນວ່າບຸດຄົນໜຶ່ງ ນີ້ ອັນວ່າບຸດຄົນໜຶ່ງ ເຮົາແປຄືເອີ້ນວ່າແປໂດຍພະຍັນຊະນະ ບໍ່ແມ່ນແປຍົກສັບເນາະ. ເອໂກ ປຸດໂຕ ອັນວ່າບຸດຄົນໜຶ່ງ ເຮົາອ່ານແນວນີ້ ບໍ່ແມ່ນ ເອໂກ ໜຶ່ງ ປຸດໂຕ ບຸດ ບໍ່ແມ່ນອ່ານແນວນີ້ເດ້ເນາະ. ຄຳວ່າຍົກສັບກໍບໍ່ໄດ້ອ່ານແນວນີ້ ເອໂກ ປຸດໂຕ ເພາະວ່າ ເອໂກ ມັນເປັນບົດວິເສສະນະຂອງປຸດໂຕເນາະ ຕ້ອງໃຊ້ຄຳວ່າວິເສສະນະ. ເພາະສະນັ້ນ ອັນວ່າບຸດຄົນໜຶ່ງ ຊາໂຕ ເກີດແລ້ວເນາະ ຊາໂຕ ນີ້ເປັນພວກນາມະກິດ ກິລິຍາກິດເນາະ ນາມະກິດ ພວກກິລິຍາກິດ ຢູ່ໃນສ່ວນຂອງເຫຼັ້ມອັກຂະຍາດເນາະ ພວກກິລິຍາກິດ ຈື່ບໍ່ຄ່ອຍໄດ້ ແຕ່ວ່າໃນສ່ວນຂອງນາມະກິດ ແລະ ກິລິຍາກິດ ເປັນພວກກິດປັດໄຈທັງຫຼາຍເນາະ ເປັນພວກປັດໄຈທັງຫຼາຍນີ້ແຫຼະ. ຊາທາດ ແປວ່າໃນການເກີດເນາະ ຊາທາດ. ບາດນີ້ ໄອເຢ ເນຍ ໂຄສະໂກ ສາ ສະຍານີ ນິປັນໂນ ນິທາຍະຕິ. ໄອເຢ ແປວ່າຂ້າແຕ່ແມ່ເຈົ້າເນາະ ໄອເຢ ຂ້າແຕ່ແມ່ເຈົ້າ ຕົວນີ້ກໍຄື ໄອເຢ ຂ້າແຕ່ແມ່ເຈົ້າ. ໂຄສະກະ ກໍຄືໂຄສະໂກນີ້ເນາະ ໂຄສະໂກ ອັນວ່າທ້າວໂຄສະກະເນາະ ໂຄສະໂກ. ນິປັນໂນ ແປວ່ານອນແລ້ວ ສາຍານີ ໃນທີ່ເປັນທີ່ນອນເນາະ. ນິທາຍະຕິ ແປວ່າຍ່ອມປະພຶດຫຼັບ ຍ່ອມປະພຶດຫຼັບ ຫຼືວ່າຫຼັບຢູ່ເນາະ ຕັດຍ່ອມອອກກໍໄດ້ ຫຼັບຢູ່ກໍໄດ້. ອັນວ່າຂ້າແຕ່ນາຍ ຄັນຊິແປແບບໃຫ້ຄວາມເອີ້ນວ່າແປໂດຍອັດເນາະ ຂ້າແຕ່ນາຍ ທ້າວໂຄສະກະນະ ນອນ ແບບນອນຢູ່ໃນຫ້ອງຂອງລາວຫັ້ນນະ ຕອນນີ້ກຳລັງນອນຢູ່. ອັນນີ້ຄືຄວາມໝາຍແປໂດຍອັດ ຫຼືວ່າແປໂດຍແບບແປແກະ ຄືເອີ້ນວ່າແປໂດຍອັດ ແຕ່ເຮົາແປຢູ່ນີ້ຄືເອີ້ນວ່າແປແບບພະຍັນຊະນະ. ນອນໃນທີ່ເປັນທີ່ນອນ ນອນໃນທີ່ທີ່ນອນ ຄືໃນຫ້ອງຫັ້ນແຫຼະ ຄືເວົ້າງ່າຍໆນະ ໄຊຍະນີ ນອນໃນທີ່ເປັນທີ່ນອນ. ບາດນີ້ຍ່ອມປະພຶດຫຼັບ ຍ່ອມປະພຶດຫຼັບນີ້ ມັນຍັງບໍ່ຄັກປານໃດເນາະ ຫຼືວ່າກໍແລ້ວແຕ່ ເຮົາບໍ່ມັກຍ່ອມ ເຮົາຕັດຍ່ອມອອກ ເອົາໄປ. ແນ່ນອນວ່າ ນິທາຍະຕິ ຕິ ອັນຕິ ສີຖາ ແປວ່າ ຄຳແປປະຈຳໝວດວິພັດຂອງວິພັດນາມ ແປວ່າຢູ່ຍ່ອມຈະ ໃນສາມໂຕນີ້ ເຮົາຈະເອົາໂຕໃດໂຕໜຶ່ງມາແປໃສ່ໂຕອັນນີ້ກໍໄດ້. ສົມມຸດວ່າເຮົາບໍ່ເອົາຍ່ອມ ເຮົາຕັດຢູ່ອອກ ໂຕໃດມັນຈະເໝາະສົມກັນ. ຍົກຕົວຢ່າງວ່າ ນອນ ອີ່ຫຍັງ ນອນ ປະພຶດນະ ປະພຶດຫຼັບຢູ່ ຫຼືວ່ານອນຢູ່ ຫຼືວ່າຫຼັບຢູ່ຫຍັງກໍໄດ້ເນາະ ຫຼືວ່າຫຼັບຢູ່ກໍໄດ້ ແປໃຫ້ແບບອັນນີ້ກໍໄດ້ເນາະ. ຍ່ອມປະພຶດຫຼັບ ກໍບໍ່ໄດ້ຜິດເນາະ ແຕ່ວ່າໂຕໃດໃຫ້ດູເບິ່ງວ່າ ເຮົາເບິ່ງກ່ອນວ່າໂຕໃດຈະເໝາະສົມທີ່ສຸດເນາະ. ແລ້ວກໍທ່ານຈະຂຽນເອົາໄວ້ເນາະ ທາງທ່ານພະອາຈານເພິ່ນໄດ້ຂຽນເອົາໄວ້ວ່າ ໝາຍເຫດເຄື່ອງທີ່ເຮັດເຄື່ອງໝາຍລ້ຳໄວ້ນັ້ນ ຄືອາລັມມະນະນາມ ໃຫ້ແປກ່ອນ ໃຫ້ແປກ່ອນສະເໝີເນາະ ໃຫ້ແປກ່ອນຕະຫຼອດ ຖ້າວ່າມີໃນ ຍົກຕົວຢ່າງໃນປະໂຫຍກນີ້ ຕາຕານີ້ເປັນອາລາປະນານາມ, ພິກຂະເວເປັນອາລາປະນານາມ, ສາມິເປັນອາລາປະນານາມ, ອາເຢເປັນອາລາປະນານາມ. ອາລາປະນະນິບາດມາໂຕດຽວແປໄດ້ເລີຍເນາະ. ອາລາປະນະນິບາດມາໂຕດຽວແປໄດ້ເລີຍ. ໄປຕໍ່ກັນເນາະ ບົດທີ 2 ໄປຕໍ່ກັນໜ້າທີ 2. ອັນນີ້ຍົກຕົວຢ່າງເນາະ ເພິ່ນກໍໄດ້ຂຽນເອົາໄວ້ທາງໃຫ້ເພິ່ນ. ບາດນີ້ເຮົາມາທົດສອບກັນວ່າ ພັນເຕ ອິມັດສະມິງເນາະ ຕ້ອງໃຊ້ຄຳວ່າອິມັດສະມິງ ເພາະວ່າ ພັນເຕ ອິມັດສະມິງ ສາສະເນ ກະຕິທຸລານິເນາະ ກະຕິທຸລານິ. ພັນເຕ ແປວ່າຂ້າແຕ່ທ່ານຜູ້ຈະເລີນເນາະ ພັນເຕ ຂ້າແຕ່ ນີ້ເພິ່ນສາມາດແປໄດ້ເລີຍ ອັນວ່າທຸລະທັງຫຼາຍ ອັນວ່າທຸລະທັງຫຼາຍ ທຸລະທັງຫຼາຍນີ້ເປັນຫຍັງນີ້? ເອົາໄປແຈກຄືຫຍັງ? ຄືກຸລະຕະກູນໃນນະປຸງສັກກະລິງແນ່. ຖາມວ່າມັນບໍ່ໄດ້ຍາກວ່າ ແທນທີ່ວ່າເຮົາແນມເຫັນວ່າ ຖ້າວ່າທຸລະ ທຸລະນີ້ ທຸລານິນີ້ ຖ້າທ່ອງແບບບໍ່ໄດ້ ເຮົາຊິຮູ້ບໍ່ວ່າ ເຮົາຊິຮູ້ໄດ້ແນວໃດວ່າ ທຸລານິມັນເອົາໄປແຈກແບບໃດ? ມັນກໍຄືທຸລານິນີ້ເປັນນະປຸງສັກກະລິງ ຄັນເປັນນະປຸງສັກກະລິງແລ້ວ ກໍຄືເອົາໄປແຈກແບບກຸລະ ກຸລານິ ກຸລັງ ກຸລານິ ກຸລັງ ກຸລານິ ຄືແບບຢູ່ໃນແບບຂອງຕະກູນ. ອັນນີ້ແບບງ່າຍໆ ເຮົາຮູ້ໄດ້ວ່າ ທຸລານິນີ້ເປັນນະປຸງສັກກະລິງເນາະ. ອັນວ່າທຸລະທັງຫຼາຍເນາະ ເປັນຝ່າຍພະຫຸ ອັນວ່າທຸລະທັງຫຼາຍໃນສາສະໜານີ້ ສາສະເນ ອິມັດສະມິງ ສາສະເນ ຕ້ອງໃຊ້ຄຳວ່າອິມັດສະມິງ ໃນສາສະໜາ. ອິມັດສະມິງແປວ່ານີ້ ສາສະເນແປວ່າສາສະໜາເນາະ ສາສະເນແປວ່າສາສະໜາ ອິມັດສະມິງແປວ່ານີ້ ອິມັງ ອິມານິ ອິມັງ ອິມານິ ໂຕນີ້ຢູ່ໃນທ້າຍຂອງເຫຼັ້ມນາມ ໄປອ່ານເບິ່ງໄດ້ເນາະ. ອິມານິ ອິມັງ ອິມານິ ສັບເດີມມັນກໍຄືອິມັງ ອິມານິ ເປັນອິມັງ ແປວ່ານີ້ເນາະ. ກະຕິແປວ່າມີເທົ່າໃດເນາະ ກະຕິແປວ່າມີເທົ່າໃດ. ບາດນີ້ມາເບິ່ງປະໂຫຍກຕົວທີສອງ ຕົວທີສອງກັນ. ແນ່ນອນວ່າສັບສົນແທ້ ຄັນທ່ອງແບບບໍ່ໄດ້ ບອກວ່າໜັກ ບອກໄວ້ກ່ອນວ່າໜັກ ອັນນີ້ພາບອອກໂລດເນາະ ເພາະວ່າເຮົາບໍ່ໄດ້ໄວຍາກອນເນາະ ເພາະວ່າເຮົາບໍ່ໄດ້ໄວຍາກອນ. ຄັນໄດ້ໄວຍາກອນມັນກໍຖືວ່າບໍ່ເຫັນໜ້ອຍກໍເຫັນຫຼາຍແຫຼະ ບໍ່ເຂົ້າໃຈໜ້ອຍກໍເຂົ້າໃຈຫຼາຍ. ບັດສັບທຸລານິນີ້ ເຮົາແນມເບິ່ງກໍຮູ້ແລ້ວວ່າໄປແຈກກຸລານິນີ້ເນາະ. ພັນເຕນີ້ມັນກໍສັບຢູ່ໃນແບບນີ້ ອິມັດສະມິງກໍສັບຢູ່ໃນແບບ ສາສະເນນີ້ກໍສັບ ພວກມັນຈະສັບຢູ່ໃນເຫຼັ້ມພວກອັນນັ້ນທັງຫຼາຍເນາະ ສັບຢູ່ໃນສ່ວນຂອງທີ່ເຂົາກຳນົດໃຫ້ທ່ອງມາເບິດທັງນັ້ນເນາະ. ອາວຸໂສ ແປວ່າທ່ານຜູ້ມີອາຍຸ ຫຼືວ່າຊິແປວ່າທ່ານຜູ້ມີອາຍຸກໍໄດ້ ຫຼືວ່າທ່ານອາວຸໂສກໍໄດ້ ທັບສັບກໍໄດ້. ບາງສິ່ງບາງຢ່າງທັບສັບໄດ້ ແຕ່ບາງສິ່ງບາງຢ່າງບໍ່ສາມາດທັບສັບໄດ້. ເນາະ ແຕ່ບາງສິ່ງບາງຢ່າງ ສົມມຸດວ່າເຮົາວ່າອາວຸໂສ ຊິແປວ່າທ່ານຜູ້ມີອາຍຸເນາະ ເຮົາຊິແປຈັ່ງຊີ້ກໍບໍ່ໄດ້ຜິດ. ບາງຄົນເຂົ້າໃຈບາລີໜ້ອຍ ກໍຕ້ອງເຂົ້າໃຈກັນວ່າ ຄືເຂົາເວົ້າ ຄືເຂົາມັກເວົ້າກັນວ່າ ຮຽນປະໂຫຍກໃຫຍ່ແລ້ວກໍຮູ້ຫຼາຍ ຮຽນປະໂຫຍກນ້ອຍຮູ້ໜ້ອຍ ຮຽນປະໂຫຍກສູງແລ້ວກໍຮູ້ສູງ. ຖືກ ຍອມຮັບວ່າຖືກຂອງເຂົາເນາະ ກໍຍອມຮັບວ່າຖືກ ຍອມຮັບວ່າຖືກແທ້ ເພາະວ່າສາມາດທີ່ເຂົາຈະຂະຫຍາຍເນື້ອຄວາມນັ້ນໄດ້. ແປວ່າຫຍັງນີ້? ອາວຸໂສ ແປວ່າທ່ານຜູ້ມີອາຍຸ ຫຼືວ່າທ່ານອາວຸໂສ ເພາະວ່າບ້ານເຮົາໃຊ້ຄຳວ່າອາວຸໂສປົກກະຕິຢູ່ແລ້ວເນາະ ກໍໃຊ້ໄດ້ເລີຍ. ໃນນີ້ທ່ານມະຫາຂຽນໄວ້ວ່າ ອັນວ່າທ່ານທັງຫຼາຍ ຈົ່ງເປັນຜູ້ບໍ່ປະໝາດເຖີດ. ຄຳວ່າທະນີ້ ຄຳວ່າທ່ານນີ້ມັນຢູ່ໃສ? ເອົາ ໃຫ້ຫາເບິ່ງ ຖ້າວ່າທ່ານນີ້ມັນຢູ່ໃສ? ມັນບໍ່ມີຄຳວ່າທ່ານ. ຄຳວ່າທ່ານທັງຫຼາຍນີ້ຄືຕຸມເຫ ຕຸມເຫເດ ມັນຢູ່ໃສໃນປະໂຫຍກນີ້? ມັນບໍ່ມີ ເຫັນບໍ່? ເຮົາຮູ້ແນວໃດວ່າປະໂຫຍກນີ້ ທ່ານມະຫາຈະໃຊ້ ເພິ່ນຈະຍົກຕົວນີ້ຂຶ້ນມາ ຫຼືບໍ່ຍົກຕົວນີ້ຂຶ້ນມາ? ເຮົາເປັນນັກຮຽນນັກສຶກສາ ເຮົາຕ້ອງຄຸມປະໂຫຍກໃຫ້ໄດ້ກ່ອນວ່າ ຕຸມເຫ ຕຸມເຫນີ້ແປວ່າເຈົ້າທັງຫຼາຍ ຫຼືວ່າແປວ່າທ່ານທັງຫຼາຍກໍໄດ້. ໃນປະໂຫຍກນີ້ມະຫາຊິຍົກຂຶ້ນມາ ຫຼືບໍ່ຍົກຂຶ້ນມາ, ແຕ່ເຮົາກໍສາມາດທີ່ຈະຍົກຂຶ້ນມາເອງໄດ້ເດ້. ທ່ານຈະບໍ່ບອກ ທັງໆທີ່ວ່າທ່ານຈະຂຽນວ່າ ຕຸມເຫ ຂຽນຢູ່ທາງໜ້ານີ້. ເອົ້າ ເປັນຫຍັງຄືບໍ່ຂຽນ? ກໍຍ້ອນວ່າຢາກໃຫ້ເຮົານີ້ຄຸມປະໂຫຍກນັ້ນໃຫ້ໄດ້ກ່ອນ, ຮູ້ຄວາມໝາຍ ຍົກຂຶ້ນມາເບິດທຸກຢ່າງ ມັນກໍ ໂອ້ໂຫ ມັນງ່າຍໂພດເນາະ, ບໍ່ຕ້ອງເຮັດອີ່ຫຍັງແລ້ວ. ກໍມັນງ່າຍປານນັ້ນ. ເພາະສະນັ້ນຄືທະໂຕນີ້ ຕິອັນຕິສີທະ ເຫັນບໍ່? ຕິອັນຕິສີທະມິມະ. ຖ້າຜູ້ໃດທ່ອງແບບໄດ້ ແລ້ວກໍຊິຮູ້ວ່າທະໂຕນີ້ມັນແທນຕຸມເຫເນາະ. ງ່າຍໆ ບໍ່ໄດ້ມີອີ່ຫຍັງ. ເຫັນຕິ ຂຶ້ນປຸລິໂສກໍໄດ້ເປັນປະທານ, ອັນຕິ ຂຶ້ນປຸລິສາກໍໄດ້ເປັນປະທານ. ຕິອັນຕິ ສິ ເຫັນສິຂຶ້ນຫຍັງ? ເຫັນສິຂຶ້ນຕາວັງ. ນີ້ກໍຄືໂຕນີ້ ນີ້ຕາວັງນີ້. ນີ້ຕາວັງແປວ່າເຈົ້ານີ້ ແປວ່າເຈົ້າຊື່ໆ ບໍ່ແມ່ນເຈົ້າທັງຫຼາຍ. ຄັນວ່າເຈົ້າທັງຫຼາຍກໍຄືທະ ສີທະ ແມ່ນບໍ່? ສີທະ ໂຕນີ້ຕ້ອງອະທິບາຍໃນສຳລັບຄົນທີ່ໄປເປີດເບິ່ງສັບໂຕນີ້ ໄປເປີດເບິ່ງໃນສ່ວນຂອງວິພັດອັກຂະຍາດ ວິພັດອັກຂະຍາດ ຕ້ອງໃຊ້ຄຳວ່າວິພັດອັກຂະຍາດເນາະ. ໄປເປີດເບິ່ງໄດ້ ຕິອັນຕິສີທະມິມະ ເຕອັນເຕເສວະເຫ ເອວະເຫ. ຕ້ອງທ່ອງໃຫ້ໄດ້ກ່ອນເນາະ, ສຳຄັນຫຼັກທີ່ສຸດກໍຄືຫຼັກໄວຍາກອນ. ທະໂຕນີ້ເປັນຕົວບົ່ງບອກໃຫ້ເຮົານີ້ຂຶ້ນມາເອງເນາະ, ເຂົາບໍ່ໄດ້ຂຽນໃຫ້ຂຶ້ນມາໃຫ້ເຮົາ. ເພາະສະນັ້ນເຮົາຈະແປໄດ້ກໍຕໍ່ເມື່ອເຮົາໄດ້ໄວຍາກອນເນາະ. ໂຕນີ້ເຮົາຈະຂຶ້ນມາເອງ. ຕຸມເຫ ອ່ານວ່າທ່ານທັງຫຼາຍເນາະ, ຂຶ້ນມາຢູ່ນີ້. ຕຸມເຫຂຶ້ນບ່ອນໃດກໍໄດ້ນີ້. ເອົາ ຕຸມເຫ ມາທາງໃດ? ອັບປະມາ ອັບປະມັດຕາ ແປວ່າ ໂຫທະນີ້ແປວ່າຈົ່ງເປັນນີ້, ອັບປະມັດຕາ ຜູ້ບໍ່ປະໝາດເຖີດ. ອາມັນທ່ານທັງຫຼາຍ ອັບປະມັດຕາ ເປັນຜູ້ບໍ່ປະໝາດເຖີດ ໂຫທະ ຈົ່ງເປັນເນາະ. ເຮົາຊິແປແບບ ກໍບໍ່ອັນນີ້ປານໃດເນາະ. ເອົາແປວ່າ ສະຫຼຸບແລ້ວກໍຄືເອົາຕາມທ່ານທີ່ທາງພະອາຈານບໍ່ໄດ້ຂຽນບົດມາເນາະ. ຕຸມເຫ ອັນວ່າທ່ານທັງຫຼາຍ ໂຫທະ ໂຫທະນີ້ແປວ່າຈົ່ງເປັນຜູ້ບໍ່ປະໝາດເຖີດເນາະ, ອັບປະມັດຕາ ຜູ້ບໍ່ປະໝາດເຖີດ. ອ້າວ ອັນວ່າທ່ານທັງຫຼາຍ ອັບປະມັດຕາ ເປັນຜູ້ບໍ່ປະໝາດເຖີດ, ຕ້ອງໃຊ້ວ່າເປັນຜູ້ບໍ່ປະໝາດເຖີດ. ໂຫທະ ຈົ່ງເປັນ. ບໍ່ແນ່ໃຈວ່າຊິຜິດຫຼືຊິຖືກເນາະ, ຄຳວ່າຜິດກໍຂໍອະໄພນຳເນາະ, ບໍ່ແນ່ໃຈ. ມາປະໂຫຍກຕົວທີສາມ ອຳໂພ ແປວ່າແນະທ່ານຜູ້ຈະເລີນທັງຫຼາຍເນາະ, ກໍຄືທີ່ທ່ານໄດ້ຂີດເອົາໄວ້ນີ້ເນາະ, ຕົວດຳໆນີ້ ເປັນອາລັບປະນະນິບາດ ມາຕົວດຽວ, ເປັນອາລັບປະນະ ມາຕົວດຽວ ມາດຽວໆເນາະ. ຕາວັງ ແປວ່າ ອັນວ່າເຈົ້າ ມາເອວັງວາເທຫິ ຈົ່ງຢ່າກ່າວຢ່າງນີ້. ຈົ່ງ ນີ້ ຄຳວ່າຈົ່ງນີ້ມັນຢູ່ສ່ວນຂອງຕົວໃດເນາະ? ນີ້ ປັນຈະມີ ປັນຈະມີວິພັດ ບໍ່ແມ່ນປັນຈະມີວິພັດ. ດຽວ ຄຳວ່າຈົ່ງນີ້ມັນຢູ່ໃນສ່ວນຂອງຄຳແປໂຕ ນີ້ ເປີດໃຫ້ເບິ່ງກ່ອນເນາະ. ປັນຈະມີວິພັດເນາະ ແປວ່າ ຄຳແປຂອງມັນຈະແປວ່າຈົ່ງເນາະ, ມັນຈະແປວ່າຈົ່ງ. ປັນຈະມີວິພັດ ຂອງວິພັດອັກຂະຍາດ ມັນຈະແປວ່າຈົ່ງເນາະ, ມັນຈະແປວ່າຈົ່ງ. ຄຳວ່າແປວ່າຈົ່ງນະ ມັນວ່າ ຕູອັນຕຸ ຫິທະມິມະ. ຫິໂຕນີ້ແຫຼະ ຫິໂຕນີ້ເປັນຕົວບົ່ງບອກໃຫ້ໂຕນີ້ຂຶ້ນປະທານ ຕາວັງ. ເພາະສະນັ້ນກໍຍອມຮັບວ່າຫຼັກໄວຍາກອນສຳຄັນທີ່ສຸດໃນຫົວໃຈຂອງພາສາບາລີທີ່ຈະຕ້ອງໄດ້. ຈົ່ງຢ່າກ່າວຢ່າງນີ້ເນາະ, ຄຳວ່າຈົ່ງຢ່າກ່າວ ມາແປວ່າຢ່າ ຢ່ານະ ມາແປວ່າຢ່າ ຫຼືວ່າຢ່າມາ ຈັ່ງຊີ້ ປະມານນະ ຢ່າ. ເອວັງແປວ່າ ຢ່າງນີ້ ເອວັງ ແປວ່າຢ່າງນີ້. ເຕນະຫິ ລະ ຫຍັງ ພະນີ ພານີ ຕາວັງ ເຖລັງ ໂພເສຫິ ເນາະ. ປະໂຫຍກຕົວທີສີ່ນີ້ກໍຄືປະໂຫຍກຕົວນີ້ ຕົວນີ້ ຕົວນີ້ ຕົວພານີ ແປວ່າແນະຖານ ຖ້າເປັນຢ່າງນັ້ນ ເຕນະຫິ ແປວ່າຖ້າເປັນຢ່າງນັ້ນ ອັນວ່າ ບາງເທື່ອເຂົາກໍຍົກຂຶ້ນມາ ເຫັນບໍ່? ບາງເທື່ອກໍຈະຍົກໃຫ້ໃໝ່ເຮົາ ແຕ່ຕົວນີ້ບໍ່ໄດ້ຍົກນີ້ ບໍ່ໄດ້ຍົກ ກໍຍົກຂຶ້ນມາເອງ ກໍຍົກແຕ່ກິລິຍາຂຶ້ນມາ ເຮົາກໍຮູ້ແລ້ວວ່າຕົວຕຸມເຮເປັນປະທານໃນປະໂຫຍກນັ້ນເນາະ ຍົກຂຶ້ນມາເອງ ຍົກຂຶ້ນມາ. ຕາວັງ ຕົວນີ້ກໍຍົກຂຶ້ນມາໃຫ້ ເຂົາກໍຍົກມາໃຫ້ ຕາວັງ ແປວ່າເຈົ້າ ຕາວັງ ຈົ່ງຍັງພະເຖລະ ຈົ່ງ ເຖລັງ ໂພຊະນີຫິ ຈົ່ງນີ້ອອກມາຈາກຫິ ຈົ່ງນີ້ອອກມາຈາກຫິ ເພາະສະນັ້ນສອງສັບຕ້ອງອ່ານລວບກັນ ເຖລັງ ໂພຊະນີຫິ ຈົ່ງຍັງພະເຖລະ ເຖລັງ ຍັງພະເຖລະ ບໍ່ແມ່ນເນາະ ເຖລັງນີ້ຢູ່ໃນສ່ວນຂອງຕຸຕິຍາວິພັດຕົວທີສອງ ແປວ່າຍັງ ຊຶ່ງສູ່ ຕຸຕິຍາວິພັດຕົວທີສອງ ຄຳແປວິພັດ ຄຳແປປະຈຳໝວດວິພັດນາມ ແປວ່າ ຊຶ່ງ ສູ່ ຍັງ ສິ້ນ ຊຶ່ງ ສູ່ ຍັງ ສິ້ນ ເຖລັງ ແປວ່າ ຕຸຕິຍາວິພັດທີສອງ ແປວ່າ ຍັງພະເຖລະ ໃຫ້ສັນເນາະ ໃຫ້ສັນໃນມື້ອື່ນ ໂພຊະນີຫິ ໃຫ້ສັນ ສະເວ ແປວ່າມື້ອື່ນ ຫຼືວ່າມື້ອື່ນ ກໍຊິແປບ້ານໆ ກໍຄືວ່າມື້ອື່ນເນາະ ແປວ່າໃຫ້ສັນໃນມື້ອື່ນເນາະ ໃຫ້ສັນໃນມື້ອື່ນ. ອາລັບປະນານາມ ແລະ ນິບາດມາລວມກັນ ໃຫ້ແປອາລັບປະນານາມກ່ອນ ນີ້ແນ່ນອນເນາະ ມີທັງສອງອັນມາ ໃຫ້ແປອາລັບປະນານາມກ່ອນ ກຸມມາລະເປັນອາລັບປະນານາມ ອຳໂພ ແປວ່າຜູ້ຈະເລີນເນາະ ອຳໂພ ແປວ່າຜູ້ຈະເລີນ ອາລັບປະນານາມ ເອສະ ສາລິກະ ໂປຕະໂກ ຄັນຫາທະ ຕຸມເຫນັງ ແນ່ນອນແລ້ວວ່າ ຄັນໝູ່ປະໂຫຍກມາຊິຫຍັງນີ້ ແປວ່າ ອັນວ່ານົກສາລິການັ້ນ ໂຕນີ້ທ່ານມະຫາເພິ່ນພິມຕົກໜ້ອຍໜຶ່ງເນາະ ທາງແມ່ແບບເພິ່ນພິມຕົກວ່າ ພໍເຮົາພິມຕົກມາ ເຮົາກໍສາມາດແກ້ໄດ້ ເຮົາກໍສາມາດເຂົ້າໃຈ ໂຕນີ້ ຢ່າຊິໄປໂທດວ່າ ໂອ້ ມັນເຮັດບໍ່ຖືກ ບໍ່ແມ່ນ ບໍ່ແມ່ນເນາະ ມັນບໍ່ແມ່ນ ຈະໄປຕຳໜິຕິຕຽນກັນ ຄືລັກສະນະເຮົາກໍເຂົ້າໃຈໄດ້ ໂຕນີ້ທ່ານພິມຕົກ ພິມຫຍັງ ເຮົາກໍເຂົ້າໃຈໂດຍຕົວຂອງເຮົາເອງ ຖ້າເຮົາບໍ່ເຂົ້າໃຈກໍສະແດງວ່າເຮົາບໍ່ໄດ້ຮູ້ຫຍັງເລີຍເນາະ ເຮົາບໍ່ໄດ້ເຂົ້າໃຈວ່າ ເຂົາວ່າແນວໃດກໍວ່າແນວນັ້ນ ວ່າທີ່ຈິງນີ້ມັນຕ້ອງເປັນເອໂສເນາະ ເອໂສ ສາລິກະ ໂປຕະໂກ ເອໂສ ກໍມາຈາກເອສະ ແປວ່ານັ້ນເນາະ ເອສະ ສັບເນາະ ເອສະ ເອໂສ ສາລິກະ ໂປຕະໂກ ສາລິກະ ໂປຕະໂກ ເອໂສ ເປັນວິເສສະນະຂອງສາລິກະ ໂປຕະໂກ ຕຸມເຫ ຕຸມເຫ ແປວ່າ ອັນວ່າເຈົ້າທັງຫຼາຍເນາະ ມາເຈົ້າທັງຫຼາຍ ຄັນຫາທະ ຈົ່ງຈັບຊຶ່ງນົກ ຄັນຫາທະ ແປວ່າຈົ່ງຈັບ ໂຕນີ້ແປວ່າ ຄັນຫາທະ ແປວ່າຈົ່ງຈັບນີ້ ນີ້ເຫັນບໍ່ ທ່ານຈະສັງເກດເຫັນວ່າປະໂຫຍກນີ້ ຈົ່ງຈັບຊຶ່ງນົກນັ້ນ ເຂົາຍົກແຕ່ໂຕນັງນີ້ມາ ນັງແປວ່ານັ້ນ ເພາະສະນັ້ນ ກໍຍອມຮັບວ່າເລີ່ມເຂົ້າຍາກໄປເລື້ອຍໆເນາະ ນັງໂຕນີ້ຫັ້ນ ນັງໂຕນີ້ ທາງພະອາຈານເພິ່ນບໍ່ໄດ້ຍົກມາໃຫ້ເຮົາ ແລ້ວເຮົາຍົກຂຶ້ນມາເອງເນາະ ສິ່ງທີ່ແນ່ໆກໍຄືເຮົາຕ້ອງຍົກຂຶ້ນມາເອງ ຈັບຊຶ່ງນົກນັ້ນ ສະກຸນະ ເຮົາຕ້ອງໃຊ້ຄຳວ່າ ນັງສະກຸນັງ ສະກຸນະ ຫຼືວ່າເຮົາຈະໃສ່ໂຕນີ້ກໍໄດ້ ສາລິກະໂປຕະກັງ ນີ້ ເຮົາເອົາປະຖະມະວິພັດໄປແຈກເປັນຕຸຕິຍະທີສອງ ເພື່ອໃຫ້ເປັນວິເສສະນະ ເພື່ອໃຫ້ເປັນຕົວນັງ ມັນເປັນຕົວບົ່ງບອກແລ້ວວ່າເປັນວິເສສະນະຕຸຕິຍະທີສອງຂອງນົກໂຕນີ້ ນົກໂຕນີ້ເປັນຕຸຕິຍະວິພັດ ເພາະວ່ານັງນັ້ນຕົວບົ່ງ ຕົວບັງຄັບໃຫ້ຕົວນົກນັ້ນເປັນຕຸຕິຍະວິພັດເນາະ. ອັນນີ້ໂຕສຳຄັນທີ່ສຸດ. ໂຕໃດເຮົາເຂົ້າໃຈວ່າ ໂຕເຮົາສຶກສາໄປ ເຮົາຄົ້ນຄວ້າໄປ ເຮົາເຂົ້າໃຈໂຕເຮົາເອງວ່າມັນຜິດພາດແລ້ວ ບ່ອນນີ້ມັນຜິດພາດ ເຮົາກໍແກ້ເອົາເນາະ. ກໍຄືລັກສະນະເຮົາເຂົ້າໃຈກັນງ່າຍໆວ່າ ເຮົາໄດ້ ຄືຍົກຕົວຢ່າງ ເອສະ ເອສະ ແມ່ນວ່າ ໂອ້ ທັງເພິ່ນເຮັດຜິດແລ້ວ ທັງອັນນັ້ນອັນນີ້ ບໍ່ແມ່ນເນາະ. ຄືລັກສະນະມັນກະທຳມະດາ ມັນກະທຳມະດາແຫຼະວ່າ ມັນຕ້ອງມີການຜິດພາດເປັນເລື່ອງທຳມະດາ ກໍເອີ້ນວ່າພິມຕົກເນາະ ຫຼືວ່າພິມຕົກ. ທຸກຄົນຕ້ອງເຮັດເອກະສານກໍທຳມະດາຢູ່ແລ້ວເນາະ. ອັນນີ້ບາງສິ່ງບາງຢ່າງເຮົາຕ້ອງເຂົ້າໃຈຕົວຂອງເຮົາເອງເນາະ ບໍ່ແມ່ນວ່າຊິໄປໂທດຜູ້ນັ້ນຖືກຜູ້ນີ້ຜິດ ບໍ່ແມ່ນເນາະ. ເຮົາຕ້ອງເຂົ້າໃຈຕົວເຮົາເອງ. ຄັນຫັດຖະແປວ່າຈົ່ງຈັບ ນັ້ນແປແຕ່ຊ່ຳນີ້ ຈົ່ງຈັບ ແຕ່ຊ່ຳນີ້. ຕຸມເຫ ຕົວນີ້ ຕຸມເຫເນາະ ເປັນຝ່າຍພະຫຸ ຊຶ່ງນົກນັ້ນ ນົກມັນຫາບໍ່ເຫັນແລ້ວ ຊຶ່ງນົກນັ້ນ ມັນເຫັນແຕ່ນັ້ນຕົວດຽວນີ້ນະ. ມັນບໍ່ໄດ້ແປວ່ານົກເດ້ຕົວນີ້ຫັ້ນເນາະ ໃຫ້ເຂົ້າໃຈເດ້ ໃຫ້ເຂົ້າໃຈວ່ານັງ ມັນບໍ່ແມ່ນແປວ່ານົກເດ້. ຈະຊິວ່າ ບັດຕຸມເຫ ຈົ່ງຈັບ ຈັບຢູ່ໃສລະບັດນີ້? ມາຫາເອົາ ສົມມຸດວ່າເຮົາມາຫາເບິ່ງເອົາ ມາຫາເບິ່ງຕົວໃດເປັນຕຸຕິຍາວິພັດໃນຕົວນີ້. ໂຕນັງນີ້ເປັນຕຸຕິຍາວິພັດໃນປະໂຫຍກນີ້ເນາະ. ໂຕນັງນີ້ເປັນໂຕບົ່ງບອກວ່າຕຸຕິຍາທີສອງວິພັດ. ໂຕນັງນີ້ຄືໂຕເປັນວິເສສະນະຂອງຕົວສະກຸນັງ ແປວ່ານົກ ຫຼືວ່າສາລິກະໂປຕະກັງ ເຮົາກໍແຍກຂຶ້ນມາ ສາລິກະໂປຕະກັງ ແຍກຂຶ້ນມານີ້ ເປັນຕຸຕິຍາວິພັດທີສອງ. ຊຶ່ງນົກສາລິກາໂຕນັ້ນ ເຮົາກໍວ່າໃສ່ຊຶ່ງນົກສາລິກາໂຕນັ້ນ ຫຼາຍເນາະ ຖືວ່າຫຼາຍເຕີບ. ເຊັ່ນ ຕາວັງ ວາເທຫິ ຕາວະ ອາວຸໂສ ປາລິຕະ ດູ ເຂົາວ່າເບິ່ງດູລາ ດູລາປາລິຕະເນາະ. ຖ້າເຮົາແປວ່າດູລາປາລິຕະ ຖ້າແປຕາມສຳນວນບາລີເນາະ ດູຕາ ແປວ່າພາສາບ້ານໆ ດູລາປາລິຕະ. ອາວຸໂສ ເປັນວິເສສະນະຂອງປາລິຕະ ແປວ່າຜູ້ມີອາຍຸເນາະ. ອັນວ່າທ່ານຈົ່ງກ່າວກ່ອນ ຕາວັງນີ້ ດີໆ ແຕ່ວ່າເຮົາເຫັນເນາະ ຕາວັງ ອັນແປວ່າເຈົ້າ ວາເທຫິ ຈົ່ງກ່າວ ຕາວະ ແປວ່າກ່ອນເນາະ ແປວ່າກ່ອນ ແປວ່າກ່ອນ. ຂໍຢຸດໄວ້ເທົ່ານີ້ ເພາະວ່າເວລາມັນກໍຫຼາຍພໍສົມຄວນແລ້ວເນາະ. ແລ້ວມື້ໜ້າມາຕໍ່ກັນໂຕນີ້ເນາະ ໂຕນີ້ຕໍ່ໄປ. ຕິດຕາມເບິ່ງເນາະ ຕິດຕາມເບິ່ງ ເພື່ອຈະໄດ້ເຂົ້າໃຈກັນເນາະ ເພື່ອຈະໄດ້ເຂົ້າໃຈກັນ. ຄັນວ່າທ່ອງໄວຍາກອນໄດ້ ຄິດວ່າເວົ້າສ່ຳນີ້ກໍໜ້າຊິໂອເຄແຫຼະເນາະ. ກໍຄິດວ່າບໍ່ເຂົ້າໃຈ ກໍຖືວ່າເຂົ້າໃຈຫຼາຍເຕີບແລ້ວຊັ້ນຊະ ເຂົ້າໃຈໜ້ອຍກໍເຂົ້າໃຈຫຼາຍຢູ່ພໍສົມຄວນ. ມື້ໜ້າຊິໄດ້ມາຕໍ່ຄຳວ່າ ຫາກອາລັບປະນະນາມມາລວມກັນເປັນນິບາດສີ່ຕົວ ຄື ຍັກເຄ ລະເພ ອາເລເຫ ໃຫ້ແປກ່ອນສີ່ໂຕນີ້ກ່ອນເນາະ. ມື້ນີ້ກໍຂໍຈົບພຽງເທົ່ານີ້ກ່ອນເນາະ.